ການເທຣດມັນບໍ່ໄດ້ມີແຕ່ຮູບແບບດຽວຄືເທຣດໄບນາຣີໃດ໋. ຫຼາຍຄົນຈະເຂົ້າໃຈວ່າມີແຕ່ຮູບແບບດຽວ, ບໍ່ແມ່ນເນາະ, ຈະມີຫຼາຍຮູບແບບ ກໍຄືການເທຣດໄບນາຣີ, ເທຣດຟິວເຈີ, ເທຣດສະປອດ, ເທຣດຟໍເລັກ, ເທຣດຫຸ້ນ. ແຕ່ລະການເທຣດມັນກໍຈະມີຂໍ້ແຕກຕ່າງກັນ. ໃນຄລິບນີ້ຈະມາເວົ້າກ່ຽວກັບການເທຣດໄບນາຣີກັບເທຣດຟິວເຈີ ມີຄວາມແຕກຕ່າງກັນ ແລະ ຄວາມຄ້າຍຄືກັນແນວໃດ. ເຮົາເຂົ້າມາເບິ່ງກັນເລີຍ. ຮູ້ຈັກກ່ຽວກັບການເທຣດແບບໄບນາຣີກ່ອນ. ອັນນີ້ຈະເປັນເວັບໄຊເທຣດ XR Trade ຈະເປັນເວັບເທຣດໜຶ່ງທີ່ວ່ານິຍົມເທຣດຢູ່ໃນລາວຂອງເຮົາ. ກໍຄືອັນນີ້ຈະເປັນຮູບແບບເທຣດແບບໄບນາຣີ ສອງທາງເລືອກ, ໜຶ່ງຊື້, ສອງຂາຍ. ເຮົາວິເຄາະວ່າອໍເດີຕໍ່ໄປ ຫຼືວ່າແທ່ງທຽນຕໍ່ໄປ ລາຄາຂອງຊັບສິນດິຈິທັນນີ້ຈະຂຶ້ນໄປ ຫຼືວ່າຈະລົງມາ. ຖ້າເຮົາວິເຄາະວ່າຈະຂຶ້ນໄປ ເຮົາກໍກົດຊື້, ວິເຄາະວ່າຈະລົງມາ ເຮົາກໍກົດຂາຍ. ຖ້າວ່າໄປຕາມວິເຄາະ ກົດຊື້ເປັນແທ່ງທຽນສີຂຽວ, ເປັນແທ່ງທຽນສີຂຽວແບບນີ້ ເຮົາຈະວິນ. ຖ້າວ່າເຮົາກົດຂາຍເປັນແທ່ງທຽນສີແດງລົງມາ ເຮົາຂາຍ ເຮົາກໍຈະວິນ ດ້ວຍອັດຕາຜົນຕອບແທນສູງສຸດເຖິງ 95% ເນາະ. ຖ້າເສຍ ມັນຈະເສຍ 100% ນີ້ ຈະບໍ່ສາມາດປິດອໍເດີກາງຄັນໄດ້ນະ. ໂດຍມີອິນດິເຄເຕີຫຼາຍຢ່າງທີ່ວ່າເຮົາສາມາດຊ່ວຍໃນການວິເຄາະໄດ້, ອິນດິເຄເຕີທາງຂ້າງເດ້ ທາງລຸ່ມເດ້ເນາະ. ແຕ່ວ່າ FX ນີ້ຈະເຕັມດ້ວຍອິນດິເຄເຕີ, ເຮົາສາມາດນຳໃຊ້ໄດ້, ອິນດິເຄເຕີໃດກໍໄດ້ເລືອກໃຊ້ຕາມທີ່ເຮົາຖະໜັດເລີຍ. ຫຼືວ່າຈະເປັນຄູ່ເງິນ ຄູ່ຫຼຽນ ເຮົາສາມາດເທຣດໄດ້ຫຼາຍຮູບແບບ, ບໍ່ວ່າຈະເປັນ Bitcoin, Ethereum, BNB, XRP, Dogecoin, TRX ຫຼືວ່າກາບທອງຄຳກໍມີຄືກັນ. ນີ້ຈະມີເງິນທົດລອງ ເງິນຈິງເນາະ, ເງິນຈິງ ເງິນທົດລອງໃຫ້ຝຶກຊ້ອມໃນການເທຣດໄດ້ເນາະ, ຝຶກຊ້ອມໃນການເທຣດໄດ້. ອັນນີ້ກໍຈະເທຣດແບບແທ່ງທຽນຕໍ່ແທ່ງທຽນ 30 ວິນາທີໃນການລໍຜົນ, 30 ວິນາທີໃນການອອກອໍເດີເນາະ. ຕອນນີ້ 30 ວິນາທີນີ້ ເຮົາສາມາດວິເຄາະວ່າມັນຈະຂຶ້ນໄປ, ລາຄາຈະຂຶ້ນໄປ ເຮົາກໍກົດຊື້, ກົດຊື້ຕົວນີ້ເນາະ. ວິເຄາະວ່າລາຄາຈະລົງມາ ເຮົາກໍກົດຂາຍ. ອັນນີ້ຈຳນວນເງິນບໍ່ພຽງພໍເນາະ. ອັນນີ້ກໍຄື ອັນນີ້ ຖ້າວິເຄາະວ່າຈະລົງມາ ເຮົາກໍກົດຂາຍນີ້ເນາະ. ນີ້ ການອອກອໍເດີແບບງ່າຍໆນີ້. ຊ່ວຍອິນດິເຄເຕີນີ້ກໍຊ່ວຍໄດ້ເນາະ, ອິນດິເຄເຕີກໍຊ່ວຍໄດ້ລະດັບໜຶ່ງເລີຍ, ສາມາດຊ່ວຍໃນການວິເຄາະຫຍັງໄດ້ທຸກຢ່າງ. ແລະ ເຮົາຈະລໍຜົນ 30 ວິນາທີເທົ່ານັ້ນເນາະ, 30 ວິນາທີເທົ່ານັ້ນ. ຖ້າວ່າເຮົາເສຍ ເຮົາກໍເສຍ 100%, ຖ້າວ່າເຮົາກຳໄລ ກໍກຳໄລ 95%. ເຮົາສາມາດປັບເງິນຢູ່ນີ້ໄດ້ເນາະ, ປັບເງິນ. ຕອນນີ້ເຮົາອອກອໍເດີໄປແລ້ວເນາະ, ອອກອໍເດີໄປແລ້ວ, ລໍຜົນໜ້ອຍໜຶ່ງ, ລໍຜົນໜ້ອຍໜຶ່ງ. ກໍຖືວ່າ ຖ້າວ່າເຮົາກົດຊື້ຂຶ້ນໄປ ອອກມາວິນ, ໂອເຄນະ. ກໍຖືວ່າອອກອໍເດີຊື້ຂຶ້ນໄປນີ້ວິນ, ກໍໄດ້ກຳໄລມາ 95% ເນາະ. ເຮົາມາຮູ້ຈັກກ່ຽວກັບການເທຣດແບບຟິວເຈີ. ອັນນີ້ຈະເປັນຢູ່ໃນ Binance ເນາະ, Binance ເດີ, ເວັບໄຊ Binance ຫຼືວ່າໂບຣກເກີ Binance. ຄລິກເຂົ້າໄປທີ່ຟິວເຈີ, ຄລິກເຂົ້າມາ. ການເທຣດຟິວເຈີນີ້ຈະເປັນການວາງສັນຍາລ່ວງໜ້າເນາະ. ເຮົາວາງສັນຍາວ່າ ເຮົາວາງສັນຍາໄປວ່າ ຕໍ່ໄປຫຼຽນບິດຄອຍຈະຂຶ້ນເນາະ, ລາຄາຂອງຫຼຽນບິດຄອຍນີ້ຈະຂຶ້ນ, ແລ້ວກະວາງສັນຍາຊື້ ຫຼືວ່າລອງ. ຖ້າເຮົາຄາດໝາຍວ່າຫຼຽນບິດຄອຍນີ້ລາຄາຈະລົງ, ເຮົາກໍວາງສັນຍາວ່າຂາຍ ຫຼືວ່າຊັອດນັ້ນເອງ. ເຮົາສາມາດເລເວີເຣຈ ຫຼືວ່າຄູນໄດ້ເນາະ. ນີ້ຄລິກເຂົ້າໄປທີ່ຄູນນີ້, ເຮົາສາມາດຄູນເງິນໄດ້ເຖິງ 150 ເທົ່າ, ກໍຄືອັດຕາຜົນຕອບແທນ 150 ເທົ່ານີ້ເອງ. ຖ້າວ່າເຮົາມີ 100 ຫຼຽນ, ເຮົາໃສ່ອັດຕາຜົນຕອບແທນ 150 ເທົ່າ, ຖ້າວ່າມັນຂຶ້ນໄປຈຸດທີ່ວ່າເຮົາກຳນົດ, ເຮົາກໍຈະກຳໄລຜົນຕອບແທນ 150 ເທົ່າ ຂຶ້ນໄປ ຂຶ້ນໄປ ຂຶ້ນໄປນັ້ນເອງ. ຖ້າວ່າມັນກົງກັນຂ້າມ, ຖ້າວ່າເຮົາຊື້ ຫຼືວ່າລອງຂຶ້ນໄປ, ມັນລົງມາ ມັນກໍຈະລົບ 150 ເທົ່າຄືກັນເນາະ. ນີ້ເຮົາສາມາດປັບໄດ້ວ່າຈະໃຊ້ອັດຕາຜົນຕອບແທນເລເວີເຣຈເທົ່າໃດ. ຈຸດສຳຄັນ ເຮົາສາມາດອອກອໍເດີໄດ້ເນາະ, ອອກອໍເດີໄດ້ວ່າຈຳນວນຈັກຫຼຽນ, ເຮົາຈະອອກອໍເດີຈຳນວນຈັກເປີເຊັນຂອງຕົ້ນທຶນເນາະ, ຈັກເປີເຊັນຂອງຕົ້ນທຶນ. ນີ້ເຮົາສາມາດເລືອກໄດ້ເນາະ, ອາດຈະອອກ 10% 20%. ແລະ ອີກຢ່າງໜຶ່ງ ເຮົາສາມາດຕັ້ງ take profit ຫຼື stop loss ວ່າຕັ້ງກຳໄລລາຄາທີ່ວ່າເຮົາກຳໄລເທົ່ານີ້, ຕອນນີ້ມັນກຳໄລລາຄາຢູ່ທີ່ 70,600, ເຮົາຕັ້ງໄປທີ່ 70,700 ກໍສາມາດຕັ້ງໄດ້ເນາະ. ຖ້າວ່າເຮົາຊື້ຂຶ້ນໄປ ເຮົາຕັ້ງກຳໄລ 70,700 ມັນກໍໄປຮອດ 70,700 ມັນກໍຈະຕັດ. ຫຼືວ່າເຮົາຕັ້ງຂາດທຶນທີ່ 70,500 ມັນກໍລົງມາຫາ 70,500 ມັນກໍຈະຕັດນັ້ນເອງ. ນີ້ເນາະ ການເທຣດແບບຟິວເຈີນີ້ມັນກໍຈະແຕກຕ່າງຈາກການເທຣດໄບນາຣີເນາະ, ເພາະວ່າເຮົາສາມາດປິດອໍເດີກາງຄັນໄດ້, ປິດອໍເດີກາງໆໄດ້ເນາະ. ຕອນນີ້ 70,600 ມັນຍັງບໍ່ເຖິງ 70,700 ມັນ 70,650 ເຮົາພໍໃຈແລ້ວ ເຮົາກໍສາມາດປິດໄດ້ ກໍສາມາດປິດໄດ້ຄືກັນ. ນີ້ ຖ້າວ່າເຮົາວາງອໍເດີ ມັນກໍຈະຢູ່ທາງລຸ່ມນີ້ເນາະ ຖ້າວ່າເຮົາວາງອໍເດີ. ຕອນນີ້ຍັງບໍ່ໄດ້ວາງອໍເດີ ມັນກໍບໍ່ຢູ່ ບໍ່ມີເນາະ. ອັນນີ້ຢູ່ນີ້ມັນກໍຈະເປັນລາຄາ ຜູ້ທີ່ຊື້ ຜູ້ທີ່ຂາຍ ຈຳນວນຫຼາຍເທົ່າໃດ ອີ່ຫຍັງ ມັນກໍຈະໂຊຢູ່ນີ້ເນາະ. ເຂົາຊື້ໃນລາຄາເທົ່ານີ້ ເຂົາຂາຍໃນລາຄາເທົ່ານີ້ ຫຼືວ່າເຮົາຈະເບິ່ງກຣາຟຢູ່ນີ້ກໍໄດ້ເນາະ ເບິ່ງກຣາຟແບບແທ່ງທຽນກໍໄດ້ຄືກັນ. ຄລິກເຂົ້າໄປນີ້ເນາະ ກຣາຟແບບແທ່ງທຽນກໍໄດ້ຄືກັນນະ. ນີ້ເຮົາວິເຄາະໄດ້ວ່າຕັ້ງຫຍັງກໍໄດ້ເນາະ ກໍ TradingView ນັ້ນເອງເນາະ TradingView ນັ້ນເອງ. ອັນນີ້ກໍຈະເປັນການປ່ຽນຄູ່ສັນຍາ ວ່າເຮົາຈະເທຣດຫຼຽນອີ່ຫຍັງ ກໍສາມາດເສີດໄດ້ເນາະ TRX ບໍ Ethereum ອີ່ຫຍັງກໍມີໝົດຄົບເນາະ ຢູ່ໃນນີ້ ຫຼືວ່າຈະເປັນທອງຄຳອີ່ຫຍັງກໍມີ. ເອົາ ອັນນີ້ກໍຈະເປັນການເທຣດແບບຟິວເຈີເນາະ ກໍຈະມີລາຍລະອຽດຫຼາຍກວ່ານີ້. ອັນນີ້ຈະມາຕົວຢ່າງເບິ່ງຄ່າວໆຊື່ໆວ່າມັນມີຄວາມແຕກຕ່າງກັນແນວໃດລະຫວ່າງເທຣດໄບນາຣີ ແລະ ເທຣດຟິວເຈີເນາະ. ໃນຄລິບຕໍ່ໄປກໍຈະເປັນການເທຣດແບບອື່ນໆຕໍ່.